ທັກທາຍສະບາຍດີຈ້າທຸກຄົນຈ້າ ສະຫວັດດີຈ້າ. ມື້ນີ້ຈອຍຊິພາທຸກຄົນມາເບິ່ງວິທີເຮັດນ້ຳເຂົ້າປຸ້ນ ຫຼືວ່ານ້ຳຢາຂະໜົມຈີນພາສາໄທເພິ່ນເອີ້ນເນາະ. ສູດຈອຍກໍງ່າຍໆທຸກຄົນ ມື້ນີ້ຈອຍເຮັດຄືນ້ຳຢາຕີນໄກ່ ຫຼືເອົາໄກ່ເນາະທຸກຄົນເນາະ. ຕອນຕົ້ມຈອຍບໍ່ໄດ້ເຮັດໃຫ້ທຸກຄົນເບິ່ງເນາະ ຈອຍບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ. ໄກ່ກັບຕີນໄກ່ກັບເລືອດທຸກຄົນ ຈອຍກໍຊິຕົ້ມໄປນຳກັນ ແລ້ວກໍມີພິກ ມີກະຊາຍ ມີຫອມ ມີກະທຽມຫັ້ນແຫຼະທຸກຄົນ ຈອຍເຮັດເນາະ. ຈອຍກໍຊິຕົ້ມ ພໍຕົ້ມແລ້ວມັນສຸກຫຍັງແລ້ວ ຈອຍກໍຊິມາຕັກແຍກອອກ ແລ້ວກໍຊິມາຕຳທຸກຄົນ ຕຳເຄື່ອງເຍື່ອ ຫຼືວ່າສ່ວນປະສົມຫັ້ນແຫຼະທຸກຄົນ. ພໍຕຳແລ້ວແລ້ວ ຈອຍກໍຊິມາຂົ້ວ ຫຼືວ່າມາຈຽວໃສ່ກະທິ ມາຂົ້ວໃສ່ກະທິທຸກຄົນ ກໍຊິປະມານນີ້ແຫຼະນີ້. ຈອຍກໍຊິຂົ້ວໃຫ້ມັນຫອມໆທຸກຄົນ. ໄກ່ຈອຍກໍຊິຕຳໃຫ້ມັນແຫຼກໆນະຈ້າທຸກຄົນ. ທຸກຄົນເຮັດແນວໃດກໍຄອມເມັນບອກກັນໄດ້ເດີຈ້າ. ຈອຍຊິຂົ້ວໃສ່ກະທິນີ້ ພໍແລ້ວກໍຊິເຕີມນ້ຳທີ່ເຮົາຕົ້ມຕີນໄກ່ຕົ້ມເລືອດຫັ້ນແຫຼະທຸກຄົນໃສ່. ພໍເຮົາຂົ້ວເຮົາຫຍັງເຕີມເຄື່ອງປຸງແລ້ວ ເຮົາກໍຊິມາໃສ່ຕີນໄກ່ແບບຊີ້ເລີຍຈ້າທຸກຄົນ. ເປັນຕາກິນບໍ່? ຈອຍພາກສຽງແລ້ວຈອຍກໍຢາກກິນເລີຍທຸກຄົນ ນ້ຳລາຍໄຫຼເລີຍ ຢາກໆເນາະ. ກິນອາຫານບ້ານເພິ່ນກໍບໍ່ຄືອາຫານບ້ານເຮົາທຸກຄົນ. ສູດຂະໜົມຈີນບ້ານຈອຍນີ້ຄືໃສ່ນ້ຳປາແດກ ແລະ ໃສ່ປາແດກທຸກຄົນ ແລະ ໃສ່ກະທິນຳທຸກຄົນ ໃສ່ກະປິນຳເນາະ. ສູດຂະໜົມຈີນ ຫຼືວ່າເຂົ້າປຸ້ນນະ ທາງໃຕ້ເຮົາກໍຊິປະມານນີ້ທຸກຄົນ. ນີ້ຜັກກໍມີຜັກຫອມປົ່ນມາຈາກບ້ານເຮົາ ຫຼືວ່າຫອມດາບ ແລ້ວກໍເຂົ້າປຸ້ນທຸກຄົນຈ້າ. ມາເດີ ໃຜເຫັນຄລິບນີ້ຈັກໂມງ ຄອມເມັນບອກກັນແດ່. ມາເດີຈ້າ ກິນເຂົ້າປຸ້ນນຳກັນລອບເດີ. ຕອນກິນຈອຍບໍ່ໄດ້ຖ່າຍໃຫ້ເບິ່ງຈ້າທຸກຄົນ. ຢາກບອກວ່າຄົນໂຄດ ມີເລືອດໄກ່ ມີຕີນໄກ່ເດີຈ້າ ມີໝາກພິກນຳ ກິນກັບກະປິຈ້າທຸກຄົນ. ໃຜແດ່ກິນເຂົ້າປຸ້ນແບບນີ້ ຄອມເມັນບອກຈອຍແດ່ເດີຈ້າ. ມາເດີຈ້າ ລອບເດິກຈ້າ ແຊບໆ.